ສະບາຍດີທຸກຄົນ. ມື້ນີ້ຈະມາອະທິບາຍວິທີການໃຊ້ QGIS ເນາະ ຈະແຍກເອົາຂໍ້ມູນ ເຊັ່ນວ່າ ເຮົາຢາກເອົາບ້ານເນາະ ຢູ່ໃນເມືອງນັ້ນມີຈັກບ້ານເນາະ ຈາກທັງໝົດເນາະ ຢູ່ໃນ ສປປ ລາວ ເຮົານີ້ມີຢູ່ ເກືອບວ່າເປັນໝື່ນບ້ານເນາະ ໝື່ນໝູ່ບ້ານ. ສະນັ້ນເມື່ອເຮົາຈະເອົາບ້ານຢູ່ໃນເມືອງໃດເມືອງໜຶ່ງເນາະ ແມ່ນເຮົາຈະສາມາດໃຊ້ QGIS ນີ້ຊ່ວຍໃຫ້ເຮົາແຍກເອົາບ້ານອອກຈາກປະເທດລາວໄດ້ເນາະ ແຍກເອົາບ້ານຢູ່ໃນເມືອງອອກມາໄດ້. ຈະເຮັດຕົວຢ່າງໃຫ້ເບິ່ງເນາະ. ວິທີການກໍແມ່ນບໍ່ຫຍຸ້ງຍາກເນາະ ເຮົາເຂົ້າເວັກເຕີ ເວັກເຕີແລ້ວເຂົ້າມາ Geoprocessing Tool ເຂົ້າເວັກເຕີ ເຂົ້າ Geoprocessing Tool ແລ້ວມາຄລິບ ມາຄລິບ. ເຮົາສັງເກດເຫັນຢູ່ພາຣາມິເຕີ ພາຣາມິເຕີນີ້ຈະບອກວ່າ Input Layer ເນາະ ກໍຄືຕົວຢ່າງເຮົາຢາກໄດ້ບ້ານນະ ເຮົາມີບ້ານທັງໝົດເນາະ ຢູ່ໃນລາວເຮົາເນາະ ກໍເອີ້ນວ່າ Whole Village ຕົວນີ້ເນາະ ບ້ານທັງໝົດ. ເຮົາຢາກເອົາບ້ານຢູ່ໃນເມືອງໃດເນາະ ບ້ານຢູ່ເມືອງຊຸມພອນ ຫຼືວ່າເອົາຢູ່ສະຫວັນນະເຂດ ເຮົາກໍເລືອກເອົາຕົວນີ້ເນາະ. ຕົວຢ່າງອາຈານຈະເອົາຢູ່ເມືອງອຸທຸມພອນເນາະ ອຸທຸມພອນ ຢູ່ບ່ອນ Overlay Layer ນີ້ເນາະ Overlay Layer ເນາະ ແມ່ນເມືອງອຸທຸມພອນ. ສ່ວນ Input Layer ກໍຄືຕົວນີ້ແມ່ນຂໍ້ມູນບ້ານເນາະ ຂໍ້ມູນບ້ານເປັນເວັກເຕີຂອງບ້ານ ຂອງເມືອງເນາະ. ເມືອງຕົວນີ້ກໍແມ່ນແຍກອອກມາຈາກແຂວງເນາະ. ຢູ່ບ່ອນ Clipped ເນາະ ແມ່ນເຮົາຕ້ອງໄດ້ໃສ່ຊື່ວ່າເປັນບ້ານຢູ່ໃນເມືອງອຸທຸມພອນເນາະ. ຢູ່ບ່ອນຫ້ອງນີ້ເນາະ ຈ້ຳສາມເມັດຕົວນີ້ແມ່ນເຮົາຄລິກຊ້າຍໃສ່ ແລ້ວກໍ Save to File ເນາະ ກໍຄືຕົວທີ່ເຮົາແຍກອອກມາເນາະ ໃຫ້ມັນໄປຢູ່ໃສ ກໍຄື Save to File. ເຮົາຄລິກເຂົ້າໄປ ຄລິກເຂົ້າໄປແລ້ວ ຕົວນີ້ເນາະ ເຮົາກໍເອົາມາໃສ່ໂຟນເດີເນາະ ຢູ່ຊ່ອງ E ເນາະ ໂຟນເດີ GIS ແລ້ວກໍໂຟນເດີຍ່ອຍຂອງມັນເນາະ ກໍໃສ່ວ່າ Village ເນາະ ບ້ານເນາະ in ອຸທຸມພອນ ຂຽນຫຍໍ້ນະ ອຸທຸມພອນ ອຸທຸມ ເອົາປະມານນີ້ Village in ອຸທຸມພອນ ແລ້ວກໍເຊບ. ຫຼັງຈາກເຊບແລ້ວ ມາກວດເບິ່ງ ຕົວນີ້ຈະບອກວ່າ Open output file after running ເນາະ ກໍຄືເຮົາຈະໃຫ້ມັນເປີດຜົນໄດ້ຮັບອອກມາເນາະ ຫຼັງຈາກທີ່ວ່າເຮົາຣັນເນາະ. ໂອເຄ ຫຼັງຈາກນັ້ນເຮົາກໍມາຣັນ ຣັນປຶບເນາະ ນີ້ ບ້ານຢູ່ໃນເມືອງອຸທຸມພອນທີ່ເຮົາຄລິບອອກມາເນາະ ຈະປາກົດຢູ່ນີ້ເນາະ ຈະປາກົດຢູ່ນີ້ເນາະ ຈາກບ້ານທັງໝົດເນາະ Whole Village ເນາະ ບ້ານທັງໝົດຢູ່ນີ້ເນາະ. ວິທີນີ້ກໍຈະເຮັດໃຫ້ເຮົາງ່າຍໃນການເລືອກເອົາຂໍ້ມູນອອກເນາະ ເລືອກຂໍ້ມູນໃນ QGIS ເນາະ. ສຳລັບການເອົາບ້ານ ສະເພາະຢູ່ເມືອງອຸທຸມພອນເນາະ. ຕໍ່ມາເຮົາກໍມາເບິ່ງວ່າມີບ້ານໃດແດ່ເນາະ. ເຮົາກໍເຂົ້າມາຄລິກຂວາຢູ່ບ່ອນ Village ຕົວນີ້ເນາະ ແລ້ວກໍເຂົ້າມາ Label Label ແລ້ວກໍມາ Single Label ເຮົາເລືອກ Name ເນາະ ເພື່ອຈະສະແດງຊື່ບ້ານເນາະ ເລືອກ Name ແລ້ວກໍ Apply. ຊື່ບ້ານກໍຈະອອກມາເນາະ ສະເພາະຢູ່ໃນເມືອງອຸທຸມພອນເທົ່ານັ້ນເນາະ. ແລ້ວເປີດ ຄລິກຂວາໃສ່ນີ້ ແລ້ວເປີດຕາຕະລາງເບິ່ງ Open Attribute Table ກໍຈະໄດ້ ມີບ້ານໃດແດ່. ເອົາມາເບິ່ງຮູບແບບຕາຕະລາງເນາະ ຮູບແບບຂໍ້ມູນຕົວນີ້ເນາະ. ຄລິກໃສ່ນີ້ຈະໄດ້ເບິ່ງຮູບແບບຕາຕະລາງເນາະ ກໍຈະໄດ້ບ້ານເນາະ ນີ້. ຢູ່ເມືອງປະທຸມພອນມີທັງໝົດ 90 ບ້ານເນາະ ຈາກທີ່ເຮົາແຍກອອກມາເນາະ ໃຫ້ເຮົາຮູ້ວ່າເມືອງປະທຸມພອນ 90 ບ້ານ ມີ 90 ບ້ານ. ອັນນີ້ກໍເປັນຊື່ບ້ານ ບ້ານເຊໂນ. ອໍ ຕົວນີ້ບໍ່ມີປະຊາກອນ. ກໍຈົບສຳລັບການແຍກເນາະ ເອົາບ້ານ. ສ່ວນຖ້າວ່າເຮົາຕ້ອງການຈະແຍກເອົາເສັ້ນທາງເນາະ ຈາກເສັ້ນທາງທັງໝົດຢູ່ໃນປະເທດລາວ ຫຼືວ່າແມ່ນ້ຳ ກໍເຮັດ